ແລ້ວເນາະ. ກັນຢູ່ທາງນັ້ນມັນກໍແນ່ນອນແລ້ວ ຄຳຫຼ້າ ພິວັນນາ ແຕ່ກີ້ເປັນອັນຫົວໜ້າກະສິກຳປ່າໄມ້ ແນະນຳເຂົາວ່າລຸງບຸນນະ ວ່າເຮັດໄມ້ແມ່ນຫຍັງ ລາວຕັກລາວຂັງ ບັດສຸດທ້າຍເອົາງົວໄປໃຫ້ລຸງບຸນລ້ຽງ ລຸງບຸນລ້ຽງຈັກປີກໍສົ່ງແຕ່ທຶນຄືນເນາະ. ເກີດມາເທົ່າໃດລາວຂາຍ ເກີດມາເທົ່າໃດລາວຂາຍນີ້ ບໍ່ມີເຊື້ອ ວ່າຈື່ບໍ່ ອັນວ່າແປອອກໜ້ານຳອິດຕາລຽນຫັ້ນເນາະ ແຈກເຄື່ອງແຈກຂອງຄືນ. ອ້າວ ເຈົ້າເມືອງກໍຈະເບິ່ງແມ້ເຂົາຊື້ດິນເນາະ ໄດ້ ກໍຄືທ້າວສຸເທບ ເທບສຸພັນແມ່ນ ຊື້ຮອດຊາຍແດນຫຼວງພະບາງແມ່ນ ແຖວພູສຳພັນ ກາຍບ້ານນ້ຳສິງ. ຄັນຊື້ຈັ່ງນັ້ນ ປະຊາຊົນເຂົາຈະເອົາຫຍັງເຮັດຢູ່ແຄມທາງ? ເປັນຂອງຄົນໄທຫວາ? ອັນນັ້ນ ໂອ້ ແລ້ວທ້າວເອັດຫ້າມຫຍັງຫ້ວຍທົ່ງດອນ 70 ລ້ານຊື່ໆ ຊື້ຈົນຮອດຫົງສາ. ທ້າວເອັດວ່າຕຳຫຼວດເກົ່າຢູ່ດ່ານ ອັນນັ້ນ ບາງເທື່ອເມຍຜູ້ທີສີ່ຂອງເຈົ້າຊີວິດແຫຼະ ເປັນ ກໍເອົາເງິນ ພໍ່ກໍເຂົ້າທະນາຄານພົງສະຫວັນນັ້ນແຫຼະ ແຕ່ເຂົາບໍ່ຮອດເວລາເຮັດຕິດຄຸກກ່ອນ ເວລາເຂົາຊິຮວບເອົາເງິນບາດດຽວຫັ້ນນະ. ເຈົ້າແຂວງພົງສະຫວັນກໍແມ່ນເດ້ ເພາະວ່າໄປເຮັດຄຳເຮັດອັນນັ້ນກັບທ້າວສີສຸພັນກັນຢູ່ໃນສຳນັກນາຍົກລັດຖະມົນຕີນະ. ຄັນເວົ້າເລື່ອງຢາກອາດຈະແມ່ນອັນ ດອກເຕີສົມພອນ ລູກທ້າວໄກສອນ ເຊື່ອ ແຕ່ວ່າທະນາຄານແມ່ນເຂົ້າພົງສະຫວັນໝົດ. ເຈົ້າແຂວງພົງສະຫວັນຍັງບໍ່ຍອມວ່າໄປຢູ່ກະຊອກກະຊວງ ເປັນນາຍົກຜູ້ນັ້ນຜູ້ນີ້ເດ້ ອອກໜ້າ ແຕ່ວ່າຜູ້ອັນຟອກເງິນໃຫ້ຂອງເຈົ້າຊີວິດເດ້ ເຈົ້າຊີວິດໃຫ້ວ່າເສດຖີອັນດັບໜຶ່ງ ອັນນັ້ນ ພິມຮູບຕົວເອງ. ພົງສະຫວັນໄດ້ກັກໝົດແທ້ເມືອງລາວນະ. ອັນນັ້ນຈັບທ້າວພົງສະຫວັນຫັ້ນກໍຢູ່ແຫຼະ ເຈົ້າແຂວງຫັ້ນ ໂດຍຄຳຫຼ້າ ພິວັນນາຫັ້ນ ເຈົ້າເມືອງເມືອງຫົງສາຕົວນັ້ນ. ທ້າວສີສຸພັນກໍເຄີຍອັນເຊົ່າລົດດຶກດຳບັນເດ້ ອັນວ່າອາທິດ ອັນວ່າມີແຕ່ຫົວ ບໍ່ມີກົ້ນ ມີແຕ່ກົ້ນບໍ່ມີຫົວ ອັນວ່າແຕ່ບ່ອນໃດວ່າ ທ້າວຄຳໄຕສັ່ງໃຫ້ຊື້ດິນບໍ່ໄດ້ ບັດສຸດທ້າຍບໍ່ມີເງິນຊິເສຍອັນຄ່າໄຟຟ້າ ກໍຖາມເຂົາອັນນັ້ນ ຖາມເຂົາອັນ ໄອ້ຈ້ອຍຢູ່ພາສາດຶກດຳບັນ ສຸດທ້າຍໂທລະສັບຢືມຂອງຜູ້ອື່ນໝົດ. ລູກນ້ອງທ້າວສີສຸພັນຢູ່ສຳນັກນາຍົກລັດຖະມົນຕີແຫຼະ ພວກນີ້ແຫຼະ ຕູ້ດຶກອາດຈະຮູ້ຢູ່ອັນ ໄອ້ຈ້ອຍແມ່ນຫຍັງຫັ້ນນະ ລຸງຈ້ອຍ ຫົວໜ້າຄຸມງານຫັ້ນ ກໍອາທິດອັນ